ນີ້ ໂອ້ຍ ຫັນໜ້າມາອີກ ຫັນໜ້າມາໃຫ້ພໍ່ອີກ. ຮອດບ້ານແລ້ວພີ່ນ້ອງເອີຍ ລູກສາວມາລັດເດ້ມື້ນີ້. ໂອ້ຍ ເພື່ອຊິຮອດບ້ານ ໄດ້ຫຍັງແດ່ມື້ນີ້? ແມ່ນຸ້ຍເອົາຫຍັງມາຝາກ? ຫຶ? ສະບາຍດີກ່ອນ. ສະບາຍດີ. ໄດ້ຫຍັງແດ່ມື້ນີ້? ໄດ້ໝາກຕານ. ໄດ້ໝາກຕານ ໄດ້ໝາກຕານກັບປາ ປາຫຍັງນໍ? ໄດ້ປາຫຍັງນໍ? ປາທູນາ. ປາທູນາ. ດຽວໄປເບິ່ງບັນຍາກາດໃນບ້ານໃນເຮືອນນຳກັນເນາະພີ່ນ້ອງເນາະ. ຮອດເຮືອນຮອດຊານພີ່ນ້ອງເອີຍ ດີໃຈເລີຍ. ຮອດປະມານບ່າຍ 3 ເນາະ ບ່າຍ 3 ໂມງແລ້ວ. ໂອ້ຍ ລຸກຂຶ້ນ ລຸກຂຶ້ນ ລຸກຂຶ້ນ. ຮອດຕອນບ່າຍ 3 ໂມງແລງເນາະພີ່ນ້ອງເນາະ ຮອດຕອນບ່າຍ 3 ພໍດີເລີຍ ພໍດີອັນຊິເຊົາເມື່ອຍ. ພໍ່ເຖົ້າກໍເອົາກ້າແລ້ວມື້ເຊົ້ານີ້ບໍ່ ຫຼືຈັ່ງໃດເລີຍເນາະ? ໜ້າຊິມື້ເຊົ້ານີ້ແຫຼະ ບ່າວກ້ອງກໍມາບໍ່ທັນເນາະ. ອັນນີ້ຫຼັກກ້າເນາະ ໜ້າຊິເຫຼືອຈາກສວນນະພີ່ນ້ອງເອີຍ. ໂອ້ຍ ລູກສາວກໍມາລັດ ດີໃຈຫຼາຍເພິ່ນວ່າ. ມື້ແລງນອນນຳພໍ່ບໍ່ມື້ແລງ? ໂອເຄ ອັນນີ້ລົດຖີບໄປ ຍົກລໍ້ດູ ຍົກລໍ້ດູ. ນີ້ຂີ່ໄດ້ບໍ່? ຂີ່ໄດ້ແລ້ວ. ໂອ້ຍ ງັນໆໆໆໆ ນີ້ລະບ້ານເຮົາພີ່ນ້ອງເອີຍ. ຍາມໄຮ່ຍາມນາ ບ້ານເຮົາມັນບໍ່ໄດ້ມີຫຍັງຫຼາຍເນາະ ບ້ານເຮົານະ. ມາຮອດບ້ານຮອດເມືອງແລ້ວກໍນີ້ແຫຼະພີ່ນ້ອງເອີຍ ເຂົາພາຢູ່ພາເຊົານັ້ນກໍຢູ່ໄປຕາມນີ້ແຫຼະ. ໄປ ມາພີ້ ຮອດເຮືອນ ລົດຍັງຮ້ອນວູດໆຢູ່ພີ່ນ້ອງເອີຍ. ລົດບ່າວກ້ອງກັນ ມີແຕ່ນ້ຳປາແດກເຫ່ຍໃສ່ ເໝັນທຶງໆເລີຍ. ລ້າງເອົາຫັ້ນ ນີ້ ນີ້ແຫຼະ ລູກຊາຍບ່າວກ້ອງ 4-5 ປີແລ້ວເດີນທາງມານຳກັນເນາະ. ນີ້ລູກສາວກໍໃຫຍ່ແລ້ວ ໄດ້ຂອງຝາກມາຈາກເມືອງສະຫວັນ. ອີເລັກແລ່ນໜີເລີຍ ອີເລັກ. ໄດ້ປາແດກປາດຳມາຝາກແມ່ເຖົ້າ. ປາແດກ ບໍ່ແມ່ນປາແດກໂຕນ້ອຍໆເດີພີ່ນ້ອງ ປາແດກອັນໂຕໃຫຍ່ໆ. ຫັ້ນສາວນຸ້ຍກຳລັງຊິມ້ຽນບ່ອນນອນເນາະ ຕຽມບ່ອນນອນ. ຮອດເຮືອນຮອດຊານແລ້ວ ແມ່ນຸ້ຍປູບ່ອນນອນ. ເຈົ້າເອົາຝາບ່ອນນອນ ອັນໂຕະມາແຕ່ບ້ານບໍ່? ໂຕະມາແຕ່ບ້ານເດ້ຊະ. ເອົາເບິ່ງໂຕໃຫຍ່ມາ ໂຕໃຫຍ່ມາປູນອນຄືນ ເຮົາບໍ່ໄດ້ມາຊ້ຳ. ອັນນີ້ເພາະມັນວ່າມື້ແລງ ອັນນີ້ກໍຫ້ອງນອນບ່າວກ້ອງເອົາພີ່ນ້ອງ. ດຽວຊິເຮັດອັນອີ່ຫຍັງເກາະ ດຽວຊິຕັດໄມ້ມາເຮັດໄມ້ແຂນຜ້າ ແນວແຂນຜ້າເນາະ. ເຮັດຮາວຕາກຜ້າຍາວມານີ້ນະ ເຮັດປະມານນີ້. ອັນນີ້ບ່ອນນອນລູກ ອັນນີ້ບ່ອນນອນບ່າວກ້ອງເນາະ ນອນປຸ້ມປຸ້ຍ. ໃຫ້ສາວນຸ້ຍລາວມ້ຽນບ່ອນນອກ ບ່ອນນອນເນາະພີ່ນ້ອງເອີຍ. ໃສ່ບ່ອນນອນອີ່ພໍ່ ແມ່ນບໍ່? ອີ່ຫຼ້າປູເລີຍໆໆ ໂອ້ ມັນນອນເຮົາ ມື້ແລງເຮົາກໍນອນນີ້. ດຽວຫ້ອງເຮົາກໍຈັ່ງເຮັດພີ່ນ້ອງເອີຍ ຄ່ອຍໆເຮັດໄປກ່ອນ ຢູ່ໄປກ່ອນ. ປີນີ້ຝົນກຳລັງມາພີ່ນ້ອງເອີຍ ຄືວ່າປີນີ້ຝົນຕົກຫຼ້າຈັກໜ້ອຍເນາະ. ແຕ່ລະປີນະຝົນຊິຕົກມາໄວແດ່ ປີນີ້ຝົນຕົກຫຼ້າເນາະ. ກະປອກກະເປົານີ້ແຫຼະ ບ່າວກ້ອງກໍຊິເຮັດໄມ້ແຂນຜ້າມານີ້ເນາະພີ່ນ້ອງເນາະ ເຈາະຮາວ ຊື້ຕະປູມາຕອກ ເພາະວ່າມັນເຈາະອິດບລັອກໄດ້ ມັນມີໂຕເຈາະອິດບລັອກຢູ່ພີ່ນ້ອງ ບ່າວກ້ອງຊື້ມາຢູ່ ເພາະວ່າເອົາສະຫວ່ານກັບລູກໝູມາມື້ນີ້ ເພາະວ່າຢູ່ເຮືອນບໍ່ມີຄົນໃຊ້ ອີ່ພໍ່ກໍບໍ່ໄດ້ໃຊ້ ດົນໆເທື່ອໄດ້ໃຊ້. ອັນນີ້ກໍອຸປະກອນການຖ່າຍຄລິບຂອງບ່າວກ້ອງ ພວກຂາຕັ້ງກ້ອງ ໄມ ພວກອັນໄມເຊລຟີ ພັດລົມບໍ່? ອີ່ຫຼ້າເອົາມາໄດ້ຢູ່ບໍ່? ອີ່ຫຼ້າເອົາມາໄດ້ຢູ່ ໜັກບໍ່? ມື້ແລງຈັ່ງໄປເອົາ ຍັງບໍ່ທັນໄດ້ນອນຢູ່ ນະ ມ້ຽນບ່ອນນອນກ່ອນເນາະ. ນີ້ແຫຼະພີ່ນ້ອງ ຄັນວ່າມີລົດໃຫຍ່ເນາະ ຄັນຂົນຂອງມາຄືຊິເບິດເຮືອນ. ຄັນວ່າມໍໄຊເດ້ພີ່ນ້ອງເອີຍ ອັນໃດເອົາໄດ້ເອົາເບິດຊຸຢ່າງ. ຝົນຕົກເດນີ້ເນາະ ຍຸງມັນເລີຍເຂົ້າ. ມາພີ່ນ້ອງ ຫ້ອງເຫຼືອ ພໍໄດ້ຢູ່ໄດ້ເຊົາ ແລ້ວຕິດເພດານ ຄ່ອຍເຮັດໄປເນາະພີ່ນ້ອງເນາະ. ເຮົາກັບນີ້ແຫຼະ ຄືຊິ ອັນຫຍັງຊິໂຕນີ້ ຜ້າປູບ່ອນບໍ່? ໂຕນີ້ອີ່ຫຍັງ ປອກສອງອັນບໍ່? ໂອ້ ສວຍເລີຍ. ໄດ້ອີ່ຫຼ້າໄດ້ປອກໝອນໃໝ່ ສວຍເລີຍ. ດີໃຈບໍ່? ໄດ້ແຕ່ພໍ່ກັບລູກຄົນໜຶ່ງກໍບໍ່ໄດ້. ອີ່ຫຼ້າດີໃຈບໍ່? ດີໃຈເຮັດຈັ່ງໃດດີໃຈ? ໃບ ບັກໃບມັນເຂົ້າມານີ້ ຢູ່ກິນປາແດກບໍ່ຈັກ. ອຸ້ຍ ຢ່າເດີໃບເດີ. ດຽວຕຽມບ່ອນນອກບ່ອນນອນພີ່ນ້ອງເອີຍ. ແຄ່ນີ້ມາຮອດແຕ່ເວັນ ປົກກະຕິຄັນບໍ່ໄດ້ຄາສ້ອມລົດນະ ຊິມາຮອດແຕ່ເວັນຢູ່ເດ້ມື້ນີ້ ເພາະວ່າໄປສ້ອມລົດຢູ່ປາກຊ່ອງ ເພາະວ່າຕອນອັນນັ້ນຍາວ ຕອນ 11 ໂມງຮອດປາກຊ່ອງພີ່ນ້ອງ ກໍສ້ອມລົດດົນເຕີບ ເກືອບເຄິ່ງຊົ່ວໂມງ ເກືອບຊົ່ວໂມງພຸ້ນແຫຼະເນາະ. ເອົາ ນີ້ເນາະພີ່ນ້ອງເນາະ ອີ່ຫຍັງ ເຮັດອີ່ຫຍັງນະ? ໄປ ພາໄປເບິ່ງຢູ່ນອກໄປ ຫາຫຼິ້ນຢູ່ນອກໄປ ໃຫ້ມັນໜ້ອຍແມ່ນຫ້ອງ. ໃນອີ່ຫຼ້າແຊ່ນ້ຳເດີ ຫາແຊ່ນ້ຳເດີ ຫາຍນ້ຳເດີ ຈັກໜ້ອຍເດີ ຫາຍນ້ຳເຢັນໆເດີ. ອີ່ຫຼ້າກິນອຶ່ງຢູ່ບໍ່? ອັນນີ້ໃສ່ນ້ຳບັກມ່ວງໄຂ່ ມ່ວງໄຂ່ກະທິ ແຊບເບິດເລີຍ ກິນເລີຍ. ອີ່ຫຼ້າກິນອຶ່ງຢູ່ ນີ້ອຶ່ງ ເຄີຍເຫັນອຶ່ງຢູ່ ອີ່ພໍ່ກິນບໍ່ເປັນ ກິນແລ້ວ. ນີ້ອຶ່ງ ອີ່ຫຼ້າເຫັນອຶ່ງຢູ່ ເຄີຍເຫັນບໍ່ອຶ່ງ? ເອີຍ ອຶ່ງ ອີ່ພໍ່ເອົາມາແຕ່ພຸ້ນ. ອີ່ຫຼ້າກິນຕົ້ມອຶ່ງບໍ່? ກິນໄຂ່ມັນກິນຢູ່ບໍ່? ຮະ? ກິນໄຂ່ຢູ່ ໄຂ່ອຶ່ງແຊບໃດ໋. ມື້ແລງຈຶ່ງຕົ້ມ ຕົ້ມເປື່ອຍໆ. ໂອ້ ແດດສ່ອງນະພີ່ນ້ອງເອີຍ. ຫຍັງ? ນີ້ ບ່າວກ້ອງໄດ້ອັນສະຫວ່ານ ແລ້ວກະລູກໝູມາພີ່ນ້ອງເອີຍ. ແຕ່ວ່າສະຫວ່ານກະໄດ້ແຕ່ດອກເຈາະມາ ຫົວຈຸ່ມສະຫວ່ານບໍ່ມີເນາະ. ຄືວ່າເຂົາບໍ່ມີຂາຍນະ ຊິມາຫາເລາະຊື້ແຖວຮ້ານຫວຽດຮ້ານຈີນແຖວນີ້ແຫຼະ ຄິດວ່າ. ຄືບໍ່ໃສ່ຊ້ອນກັນລະເຖາະ? ວ່າກໍໃຫ້ຄົນອື່ນໃຊ້ນຳແດ່ຕິ ແມ່ນບໍ່? ໃຊ້ຜູ້ດຽວເບິດສອງສາມອັນເລີຍເນາະ. ນີ້ລະບ່ອນນອນບ່າວກ້ອງພີ່ນ້ອງເອີຍ. ອີ່ຫຍັງ? ມີແຕ່ນຸ່ນບໍ່? ນັ້ນແຫຼະ ມີແຕ່ນຸ່ນນັ້ນແຫຼະ ເລີຍບໍ່ເອົາອອກ. ດຶງ ນີ້ ອີ່ຫຼ້າໄດ້ສີ ປາໂລມາ ປາໂລມາສີຟ້າເດ້ນີ້. ເອີ ເອົາໄປເກັບ ເອົາໄປເກັບຕາຂຽວ. ຕັກໄປຄືນລາວ ມັນຊິດ່າງບໍ່? ມາກໍ ມາກໍ ເອົາມາໄດ້ຫຍັງ? ຈະເອ ແຂ້ວ ແຂ້ວ ມາເບິ່ງແຂ້ວ ອີ ແຂ້ວເຕັມເລີຍ. ເອົາອອກແລ້ວບໍ່ແຂ້ວໂຕອີ່ພໍ່ບອກນະ? ເອົາ ຄືບໍ່ອອກ? ມັນກຳລັງຊິອອກ. ແຂ້ວມັນຊິຊ້ອນເດ້. ອີ່ພໍ່ເອົາອອກໃຫ້ບໍ່? ແຂ້ວມັນຊິຊ້ອນ ມັນຊິໄມ່ສວຍ. ດຶງອອກໂລດ ກັດແຂ້ວດຶງປຶດເລີຍ. ມາ ອີ່ພໍ່ເຮັດບ່ວງດຶງອອກໃຫ້ມາ. ເອົາບໍ່? ເອົາບໍ່? ເອົາແຂ້ວອອກເລີຍ. ເອີຍ ດຶງອອກ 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 ເອີຍ ອອກແລ້ວບໍ່? ໃຫ້ມັນອອກໂລດ ເອົາມັນອອກເລີຍ. ແຫງໂຕນີ້ກໍຍາວກວ່າອີກ. ບໍ່ເປັນຫຍັງ ມັດຈຸ່ມເລີຍ. ຍາວໂຕນັ້ນມັນເກີນ ເບິ່ງຕິ. ຍາວ ເອົາ ບໍ່ເປັນຫຍັງດອກ ພໍດີເລີຍ ເພິ່ນມາຈຸ່ມ. ເອີຍ ໃກ້ ໃກ້ ໃກ້ລະ ໃກ້ລະ. ເອົ້າ ພີ່ນ້ອງເອີຍ ກຳມື້ນີ້ກໍປະມານສ່ຳນີ້ເດີພີ່ນ້ອງເອີຍ. ຮອດບ້ານຮອດເຮືອນແລ້ວ ມາລອດປອດໄພ ແຕ່ກໍເສຍຄ່າສ້ອມລົດນັ້ນແຫຼະ. ເສຍຄ່າສ້ອມລົດແພງຈັກໜ່ອຍເນາະພີ່ນ້ອງເນາະ. ເພາະວ່າບໍ່ສ້ອມກໍອັນຕະລາຍພີ່ນ້ອງເອີຍ ມາຕາມຖະໜົນຫົນທາງ ບໍ່ມີໄຟລ້ຽວ ບໍ່ມີແກ ງົວຄວາຍຫຼາຍ ເກືອບຢຽບງົວຢຽບຄົນ ເວນກຳອີກພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວເນາະ. ເອົ້າ ໂອເຄພີ່ນ້ອງ ບາຍບາຍກັນແລ້ວ ບາຍບາຍ ຝາກຕິດຕາມພໍ່ກ້ອງແດ່ເດີ ຈັ່ງຊີ້ ບອກໄດ້ຕິ ເອົາເປັນຢູ່ວະ. ອໍ ອັນໃດ?